ສະບາຍດີ ມື້ນີ້ກໍເປັນວັນສຸກທີ 30 ເປັນຕອນເຊົ້າ. ກະມື້ນີ້ທາງຊ່ອງຮັກຄົນລາວໄດ້ມີໂອກາດມາຖ່າຍທຳວິດີໂອຢູ່ວັດດອນແກ້ວ. ພວກເຮົາເຂົ້າໄປຕິດຕາມກັນຢູ່ໃນວັດເລີຍເນາະ ພໍ່ແມ່ພີ່ນ້ອງເນາະ ວ່າຊິມີຫຍັງແດ່ຢູ່ໃນ ມີອັນໃດໃຫ້ຕິດຕາມ ມີອັນໃດໃຫ້ຄົ້ນຄວ້າຢູ່ໃນວັດແຫ່ງນີ້ເນາະ. ໄປເລີຍພີ່ນ້ອງ ວັດພະທາດດອນແກ້ວວ່າຊັ້ນເຖາະໄປ. ມື້ນີ້ເພິ່ນມີຫ້າງຫາກະກຽມຊິມີງານ ງານເພິ່ນຊິເລີ່ມວັນທີ 1 ວັນທີ 1 ວັນທີ 2 ເນາະ. ມື້ນີ້ເປັນມື້ງາມຍາມດີ ພໍ່ແມ່ພີ່ນ້ອງ ທີ່ໄດ້ມາຮ່ວມບຸນຮ່ວມກຸສົນທີ່ວັດດອນແກ້ວ ເມືອງໂພນໂຮງ ແຂວງວຽງຈັນເນາະ. ເພາະວ່າມື້ນີ້ວັນທີ 30 ວັນສຸກວັນທີ 30 ຕອນເຊົ້າ ຂ້າພະເຈົ້າໄດ້ມາຖ່າຍທຳວິດີໂອ ເພື່ອເຜີຍແຜ່ບາລະມີຂອງວັດດອນແກ້ວເນາະ. ເພິ່ນຊິມີບຸນວັນທີ 1 ທີ 2 ກຸມພາ 2026 ນີ້ເນາະ ເພິ່ນຊິມີບຸນນະມັດສະການພະທາດດອນແກ້ວ ຍົກຍອດຊ່ອຟ້າ ແລະ ກອງເຖລະພິເສກ ຫຼືວ່າຫົດສົງພະຄູເນາະ ພະອາຈານຊາ ອຸ່ນເຮືອນ ຊາພັກດີ ຂຶ້ນເປັນພະຄູ ຫຼືວ່າເປັນເຈົ້າອາວາດ ທັງເປັນພະຄູ ແລ້ວກໍທັງເປັນເຈົ້າອາວາດເນາະ ທີ່ວັດແຫ່ງນີ້. ດຽວພິທີການຈະເປັນແນວໃດ ດຽວເຮົາເຂົ້າໄປເລາະຊົມໃນວັດ. ສະຖານທີ່ແຫ່ງນີ້ເປັນສະຖານທີ່ສັກສິດເດີ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນກໍໄດ້ມາສ້າງຕັ້ງຫຼັກປັກຖານຢູ່ວັດແຫ່ງນີ້ເນາະ. ສະພາບລວມ ຂໍອະນຸຍາດສຳພາດແມ່. ຂໍໂທດ ແມ່ຊື່ຫຍັງນໍ? ແມ່ຊື່ແມ່ບົວໄຂ່ ຈັນທະວິໄສ. ແມ່ເປັນເຈົ້າສັດທາຜູ້ອຸປະຖຳ. ໂດຍ. ຍອດຊ່ອຟ້າ. ໂດຍ. ແລ້ວກໍພິທີອັນນະ ຫົດສົງ. ພິທີຫົດສົງຫັ້ນບໍ່ແມ່ນ. ບໍ່ແມ່ນບໍ? ບໍ່ແມ່ນ ແມ່ນຂອງແມ່ປ້າວິໄລວຽງ. ອໍ ແຕ່ວ່າແມ່ເປັນເຈົ້າສັດທາຍົກຍອດຊ່ອຟ້າ. ໂດຍ. ເນາະ. ມື້ໃດເນາະເພິ່ນຊິຍົກຍອດຊ່ອຟ້າ? ອັນນ່າ ຍົກຍອດຊ່ອຟ້ານີ້ເນາະ ເພິ່ນຈະເຮັດມື້ວັນທີອັນ 1. ໂດຍ. ວັນທີ 1 ເດືອນ 2. ໂດຍ. ກົງກັບມື້ອັນນ່າ ອອກໃໝ່ 14 ຄ່ຳ. ໂດຍ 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 ໂດຍ. ຖືວ່າມື້ 15 ຄ່ຳຫັ້ນລະແມ່ນມື້ໃສ່ບາດຖວາຍສັງຄະທານ. ກໍແມ່ນບຸນປະເພນີຂອງພະທາດດອນແກ້ວເຮົາຫັ້ນນະ. ໂດຍ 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 ໂດຍ. ແມ່ເຊີນຊວນພີ່ນ້ອງເຂົ້າມາຮ່ວມນີ້ກໍໄດ້. ກະອັນສັດທາ ກໍຄືວ່າການເຮັດບຸນຄັ້ງນີ້ຫັ້ນນາ ແມ່ກໍໄດ້ອັນເຕົ້າໂຮມລູກຫຼານ ຍາດຕິພີ່ນ້ອງ ໂດຍ ໝົດທຸກຜູ້ທຸກຄົນເນາະ ມາເປັນເຈົ້າສັດທາຮ່ວມກັນເນາະ ນຳແມ່ວ່າຊັ້ນຊະ. ໂດຍ ໂດຍ ໂດຍ. ເພື່ອວ່າເຮັດແນວໃດກໍຢາກສ້າງສາ ເພາະວ່າວັດນີ້ເປົ້າໝາຍຂອງພະອາຈານເພິ່ນກໍອັນນ່າ ຢາກໃຫ້ເປັນວັດທີ່ວ່າເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳເນາະ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ໂດຍ ນີ້ກໍແມ່ນຂອງ ອັນນີ້ແມ່ນຍາແມ່ຜູ້ອຸປະຖຳ ອັນນ່າ ຍົກຍອດຊ່ອຟ້າ ແລ້ວກໍເປັນເຈົ້າສັດທາໃຫຍ່ທີ່ຈັດງານບຸນໃນຄັ້ງນີ້ເນາະ ແມ່ເນາະ. ໂດຍ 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 ມີຫຍັງກະເຕົ້າໂຮມລູກຫຼານມາສົມທົບຕົບມືນຳກັນເນາະ ຈະເປັນໂຮງທານ ແລ້ວກະຈະເປັນອັນນ່າ ທຸກສິ່ງທຸກຢ່າງ ການເອຍອງປະດັບປະດາເນາະ. ໂດຍ ກໍຖືວ່າໄດ້ສົມທົບກັບທາງພະອາຈານເພິ່ນ. ໂດຍ ໂດຍ ເພິ່ນເລີ່ມງານວັນທີ 1. ເລີ່ມງານນີ້ແມ່ນວັນທີ 1 ແຕ່ວ່າເຮົາກໍເລີ່ມຕົບແຕ່ງໄປເນາະ ຖືວ່າວັນທີ 1 ລະແມ່ນມີພິທີຕອນເຊົ້າ ລະແມ່ນພິທີຍົກຍອດຊ່ອຟ້າ. ໂດຍ. ເນາະ ລະກະອັນນ່າ ຟັງທຳມະເທດສະໜາອີ່ຫຍັງຕ່າງໆ ເທດສະຫຼອງ. ໂດຍ ໂດຍ ໂດຍ. ອັນນ່າ ຍອດຊ່ອຟ້າ ລະກະອັນນ່າ ສະຫຼອງອັນນ່າ ກອງຫົດເນາະ. ໂດຍ ໂດຍ. ກອງຫົດອະພິເສກໃຫ້ພະອາຈານຢູ່ໃນວັດນີ້. ໂດຍ. ແຕ່ວ່າພິທີການກະຕອນເຊົ້າກະແມ່ນຍົກຍອດຊ່ອຟ້າແລ້ວ ລະເພິ່ນກະສັນພັດຕາຫານເພນ. ໂດຍ. ລະຕອນແລງ ຖືວ່າແມ່ນພິທີຫົດສົງເນາະ. ສະນັ້ນກໍຂໍເຊີນຊວນບັນດາຍາດຕິພີ່ນ້ອງ ແລະກໍໝູ່ເພື່ອນສະຫາຍໝົດທຸກຜູ້ທຸກຄົນ ຈົ່ງໄດ້ເຂົ້າມາຮ່ວມເນາະ ໃນການທຳບຸນຄັ້ງນີ້ເນາະ. ໂດຍ ໂດຍ ໂດຍ. ຂອບໃຈແມ່ຫຼາຍໆເດີ. ໂດຍ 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 ສາທຸ. ທີນີ້ອ້າຍກໍຊິຖ່າຍເອົາຕາມອັນນີ້ ແລ້ວກໍຊິເອົາອອກຊ່ອງຢູທູບ ແລ້ວຊິສົ່ງໃຫ້ເບິ່ງເດີ. ໂດຍ ທາງນັ້ນ ໂດຍແມ່ ຂອບໃຈຫຼາຍແມ່. ອັນນີ້ກໍເປັນພຸດທະສີມາເນາະ. ດຽວເຮົາຊິຂໍອະນຸຍາດເພິ່ນເຂົ້າໄປຖ່າຍທາງໃນພະພຸດທະສີມາໃຫ້ເບິ່ງເນາະ ພີ່ນ້ອງເນາະ. ເພິ່ນມີພະເກົ່າແກ່ໃນປະຫວັດສາດ. ຂໍອະນຸຍາດສຳພາດແມ່. ຂໍໂທດ ແມ່ຊື່ຫຍັງນໍ? ແມ່ຊື່ແມ່ບົວໄຂ່ ຈັນທະວິໄສ. ແມ່ເປັນເຈົ້າສັດທາຜູ້ອຸປະຖຳ. ໂດຍ. ຍອດຊ່ອຟ້າ. ໂດຍ. ແລ້ວກໍພິທີອັນນະ ຫົດສົງ. ພິທີຫົດສົງຫັ້ນບໍ່ແມ່ນ. ບໍ່ແມ່ນບໍ? ບໍ່ແມ່ນ ແມ່ນຂອງແມ່ປ້າວິໄລວຽງ. ອໍ ແຕ່ວ່າແມ່ເປັນເຈົ້າສັດທາຍົກຍອດຊ່ອຟ້າ. ໂດຍ. ເນາະ. ມື້ໃດເນາະເພິ່ນຊິຍົກຍອດຊ່ອຟ້າ? ອັນນ່າ ຍົກຍອດຊ່ອຟ້ານີ້ເນາະ ເພິ່ນຈະເຮັດມື້ວັນທີ 1. ໂດຍ. ວັນທີ 1 ເດືອນ 2. ໂດຍ. ກົງກັບມື້ອັນນ່າ ອອກໃໝ່ 14 ຄ່ຳ. ໂດຍ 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 ໂດຍ. ຖືວ່າມື້ 15 ຄ່ຳຫັ້ນລະແມ່ນມື້ໃສ່ບາດຖວາຍສັງຄະທານ. ກໍແມ່ນບຸນປະເພນີຂອງພະທາດດອນແກ້ວເຮົາຫັ້ນນະ. ໂດຍ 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 ໂດຍ. ແມ່ເຊີນຊວນພີ່ນ້ອງເຂົ້າມາຮ່ວມນີ້ກໍໄດ້. ກະອັນສັດທາ ກໍຄືວ່າການເຮັດບຸນຄັ້ງນີ້ຫັ້ນນະ ແມ່ກະໄດ້ອັນເຕົ້າໂຮມລູກຫຼານ ຍາດຕິພີ່ນ້ອງ ໂດຍ ໝົດທຸກຜູ້ທຸກຄົນເນາະ ມາເປັນເຈົ້າສັດທາຮ່ວມກັນເນາະ ນຳແມ່ວ່າຊັ້ນຊະ. ໂດຍ ໂດຍ ໂດຍ. ເພື່ອວ່າເຮັດແນວໃດກະຢາກສ້າງສາ ເພາະວ່າວັດນີ້ເປົ້າໝາຍຂອງພະອາຈານເພິ່ນກະ ອັນນ່າ ຢາກໃຫ້ເປັນວັດທີ່ວ່າເປັນແຫຼ່ງທ່ອງທ່ຽວທາງດ້ານ ໂດຍ ໂດຍ ວັດທະນະທຳເນາະ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ໂດຍ ນີ້ກໍແມ່ນຂອງ ອັນນີ້ແມ່ນຍາແມ່ຜູ້ອຸປະຖຳ ອັນນ່າ ຍົກຍອດຊ່ອຟ້າ ແລ້ວກໍເປັນເຈົ້າສັດທາໃຫຍ່. ໂດຍ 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 ມີຫຍັງກະເຕົ້າໂຮມລູກຫຼານມາສົມທົບຕົບມືນຳກັນເນາະ ຈະເປັນໂຮງທານ ແລ້ວກໍຈະເປັນ ອັນນ່າ ທຸກສິ່ງທຸກຢ່າງ ການເອຍອງປະດັບປະດາເນາະ. ໂດຍ ກໍຖືວ່າ ໂດຍ ໄດ້ສົມທົບກັບທາງພະອາຈານເພິ່ນ. ໂດຍ ໂດຍ ເພິ່ນເລີ່ມງານວັນທີ 1. ເລີ່ມງານນີ້ແມ່ນວັນທີ 1 ແຕ່ວ່າເຮົາກໍເລີ່ມຕົບແຕ່ງໄປເນາະ ຖືວ່າ ໂດຍ ວັນທີ 1 ລະແມ່ນພິທີຕອນເຊົ້າ ລະແມ່ນພິທີຍົກຍອດຊ່ອຟ້າ. ໂດຍ. ເນາະ ລະກະ ອັນນ່າ ຟັງທຳມະເທດສະໜາອີ່ຫຍັງຕ່າງໆ ເທດສະຫຼອງ. ໂດຍ ໂດຍ ໂດຍ. ອັນນ່າ ຍອດຊ່ອຟ້າ ລະກະ ອັນນ່າ ສະຫຼອງ ອັນນ່າ ກອງຫົດເນາະ. ໂດຍ ໂດຍ. ກອງຫົດອະພິເສກໃຫ້ພະອາຈານຢູ່ໃນວັດນີ້. ໂດຍ ແຕ່ວ່າພິທີການກະຕອນເຊົ້າກະແມ່ນຍົກຍອດຊ່ອຟ້າແລ້ວ ລະເພິ່ນກະສັນພັດຕາຫານເພນ. ໂດຍ. ລະຕອນແລງ ຖືວ່າແມ່ນພິທີຫົດສົງເນາະ. ສະນັ້ນກໍຂໍເຊີນຊວນບັນດາຍາດຕິພີ່ນ້ອງ ແລະກໍໝູ່ເພື່ອນສະຫາຍໝົດທຸກຜູ້ທຸກຄົນ ຈົ່ງໄດ້ເຂົ້າມາຮ່ວມເນາະ ໃນການທຳບຸນຄັ້ງນີ້ເນາະ. ໂດຍ ໂດຍ ໂດຍ. ຂອບໃຈແມ່ຫຼາຍໆເດີ. ໂດຍ ໂດຍ ສາທຸ. ອັນນີ້ເປັນພະປະທານທີ່ປະດິດສະຖານຢູ່ໃນວັດແຫ່ງນີ້ເນາະ ວັດດອນແກ້ວ. ເປັນວັດທີ່ສັກສິດແຫ່ງໜຶ່ງ ແລະກໍເປັນປະຫວັດສາດອັນຍາວນານເນາະ. ວັດແຫ່ງນີ້ເກີດຂຶ້ນມາຕັ້ງ 500 ກວ່າປີແລ້ວເນາະ. ມີການເລົ່າເລື່ອງເລົ່າຂານມາຫຼາຍຍຸກຫຼາຍສະໄໝ. ຍັງມີຕຳນານກ່ຽວກັບບັ້ງໄຟເມືອງພວນ ຫຼືວ່າບັ້ງໄຟທີ່ມາຈາກຊຽງຂວາງ ແລ້ວກໍມີຕຳນານກ່ຽວພັນກ່ຽວກັບພະທາດພະນົມ, ພະທາດຫຼວງ, ພະທາດພູຈຳປາສັກ ແລ້ວກໍຫຼາຍອີກພະທາດ, ພະທາດອິງຫັງນຳເນາະ ມີການຕຳນານກ່ຽວພັນກັນ. ຫຼັງຈາກ ຂ້າພະເຈົ້າຊິໄປເລາະຖ່າຍຈຸດຕ່າງໆ ໃຫ້ໄດ້ເບິ່ງວ່າຢູ່ໃນວັດດອນແກ້ວນີ້ມີຫຍັງໃຫ້ເບິ່ງໃຫ້ຊົມແດ່ເນາະ. ກໍຂໍອະນຸຍາດເຈົ້າຂອງສະຖານທີ່ ແລ້ວກໍຄູບາອາຈານເນາະ. ເພິ່ນກໍກຽມພິທີການເປັນຄ້ອງໃຫຍ່ ຄະນະອົງການພຸດທະສາສະໜາສຳພັນລາວແຂວງວຽງຈັນເນາະ ລວມຢູ່ໃນກະດານແຫ່ງນີ້ເນາະ. ລວມໆແລ້ວສະຖານທີ່ອັນສັກສິດແຫ່ງນີ້ກະງົດງາມເນາະ ຕາມຮີດຕາມຄອງຕາມປະເພນີ ແລ້ວກໍມີປະຫວັດເລົ່າຂານກັນມາຫຼາຍຮ້ອຍປີເນາະ. ຂ້າພະເຈົ້າໂຊກດີທີ່ໄດ້ພາພໍ່ແມ່ພີ່ນ້ອງ ຫຼືວ່າພໍ່ແມ່ປະຊາຊົນໄດ້ມາຖ່າຍທອດໃຫ້ພີ່ນ້ອງທາງລາວ ແລະກໍຕ່າງປະເທດໄດ້ຮັບຮູ້ຮັບຊົມ. ວ່າຊິໄປສ້າງອັນວັດພະທາດຫຼວງຫັ້ນນະ. ໂດຍ. ແຕ່ວ່າ ອັນພະທາດຫຼວງຫັ້ນສ້າງແລ້ວແລ້ວ ກໍເລີຍວ່າມີປະຊາຊົນ ພ້ອມດ້ວຍຜູ້ນຳພາສ້າງ ແລ້ວວ່າໄດ້ສ້າງອັນພະທາດນີ້ ພະທາດນ້ອຍ ຂຶ້ນມາ ແມ່ນແຫຼະ. ໂດຍ. ແຕ່ກີ້ແຕ່ກ່ອນເຂົາວ່າມີອັນປະຫວັດຄວາມເປັນມາແບບວ່າກ່ຽວກັບອັນມີແກ້ວມີຫຍັງເປັນແສງອອກມານີ້. ໂດຍ. ເຂົາເລີຍແບບວ່າມີປະຊາຊົນນີ້ຈຳນວນໜຶ່ງໄດ້ມາຖາງມາຫຍັງ ກໍເລີຍກໍ່ພະທາດນີ້ຂຶ້ນ ແບບວ່າອັນບໍ່ໃຫ້ອັນປະຊາຊົນມາລັກມາຫຍັງຫັ້ນນະ. ອໍ ກໍ່ພະທາດງວມໄວ້. ແມ່ນແຫຼະ. ແລ້ວອີກຕຳນານໜຶ່ງກ່ຽວກັບອັນບັ້ງໄຟນີ້ເປັນຈັ່ງໃດ? ພໍຊິເລົ່າໄດ້ບໍ່? ພໍຮູ້ບໍ່? ອັນນີ້ກໍບໍ່ຄ່ອຍຮູ້ ເພາະວ່າຕ້ອງໄດ້ຖາມອາຈານໃຫຍ່. ຕູ້ສິນ ແຕ່ກີ້ນີ້ມັນມີແຕ່ທາດນີ້. ແຕ່ທາດນີ້ ອັນນີ້ກໍບໍ່ມີ ບຸກ ຫຼືມີ ເຮັດໃໝ່. ອັນນີ້ເກີດຂຶ້ນໃໝ່ໝົດນີ້ ມີແຕ່ທາດນີ້ ກຸດກິດນີ້ຍັງບໍ່ມີ. ມີບຸນພະເວດ ມີບຸນອັນປະຈຳປີຂອງເດືອນ 3 ເພັງນີ້ນະ ແຕ່ມັນເປັນຕັ້ງຂຶ້ນທຸກປີເດ້ ເດືອນ 3 ເພັງ. ກ່ອນຊິເຮັດບຸນແຕ່ລະເຂດນີ້ ແຕ່ກີ້ນີ້ ຄັນດອນແກ້ວນີ້ບໍ່ເຮັດກ່ອນ ແລ້ວບໍ່ໄດ້ເຮັດໄດ້ບຸນພະເວດ. ແມ່ນບໍ່? ແຕ່ລະຂົງເຂດນີ້. ດອນແກ້ວນີ້ເຮັດກ່ອນໝູ່ ເດືອນ 3. ປັດຈຸບັນນີ້ຄືກັນບໍ່? ປັດຈຸບັນນີ້ເຂົາບໍ່ເຮັດຕາມນັ້ນລະ ບໍ່ທັນລະເຮັດດຽວນີ້. ແມ່ນບໍ່? ເຮັດມາຫຼາຍແລ້ວເດ້ ບຸນພະເວດກໍໄດ້. ສີດາກໍເຮັດແລ້ວເດ້. ບຸນດອນແກ້ວບໍ່ໄດ້ເຮັດ. ແຕ່ກ່ອນນັ້ນຕ້ອງ ແຕ່ກ່ອນນີ້ດອນແກ້ວນີ້ເຮັດກ່ອນ ບຸນເດືອນ 3 ບຸນເຂົ້າຈີ່ ຕາມຮີດຄອງຂອງ 12 ຮີດ 12 ແລ້ວແມ່ນດອນແກ້ວນີ້ເຮັດກ່ອນ ແມ່ນຄູບາອາຈານນີ້ມານີ້ໝົດ. ບຸນນີ້ເປັນບຸນຂອງສົງ ເຈົ້າຫົວເປັນເຈົ້າພາບ. ອໍ ນີ້ນະ ສ້າງ. ໂດຍ. ໂຕນີ້ນະ ແລ້ວຂຶ້ນກັບເມືອງ ນີ້ນະ ທຸກສິ່ງທຸກຢ່າງ ພະສົງໝົດເມືອງນີ້ມາໂຮມຢູ່ນີ້ໝົດ. ໂດຍ ໂດຍ. ເຮັດບຸນ ແລ້ວອີ່ພໍ່ ແລ້ວເປັນ ໃຊ້ເປັນບຸນເຂົ້າຈີ່ ແຕ່ກີ້ເພິ່ນເອີ້ນບຸນເຂົ້າຈີ່. ບຸນເຂົ້າຈີ່ນີ້ເດືອນ 3 ຄືກັນ. ເດືອນ 3 ເພັງບຸນເຂົ້າຈີ່. ເດືອນ 4 ນັ້ນເປັນບຸນພະເວດ ເພິ່ນຄ່ອຍໃຫ້ເຮັດຕາມກ່ອນ. ໂຕນີ້ເຮັດກ່ອນ. ໂດຍ ເດືອນ 3 ເດືອນ 3 ນີ້ແມ່ນດອນແກ້ວນີ້ເຮັດກ່ອນ ເດືອນ 4 ລະບຸນພະເວດ ເດືອນ 5 ກໍບຸນບັ້ງໄຟ ບຸນອັນນັ້ນ ບຸນອັນນ່າ ບຸນປີໃໝ່ ເດືອນ 6 ກໍບຸນບັ້ງໄຟ ມັນມີແຕ່ລະເດືອນ ເຊັ່ນ ຮີດ 12 12 ເດືອນມີຮີດບັດນີ້ ຮີດ 12 ຮີດ 12 ຄອງ 14 ລະຮີດຜົວເມຍ ຄອງ 14. ຜູ້ໃດປາຮີດ 14 ນັ້ນຜົວເມຍບໍ່ຖືກກັນເລີຍ ຜິດກັນ ປາດຕົວນີ້ ແມ່ນບໍ່ຈານ? ນີ້ແຫຼະຜູ້ຮູ້ແທ້ໆ ຜູ້ນີ້. ແລ້ວກໍອັນນ່າ ເວລາເພິ່ນຈະປຸກຜູ້ປຸກຂ້າມໃຫ້ຄູບາອາຈານນອນນີ້ ມື້ 15 ຄ່ຳຫັ້ນລະກໍແມ່ນມື້ຕັກບາດ. ໃສ່ບາດນີ້ມີແຕ່ເຂົ້າຈີ່ໄຂ່ ເຂົ້າຫຼາມ. ມັນບໍ່ມີເຄື່ອງເຈັກເດ້ແຕ່ກີ້. ແມ່ນ. ດຽວນີ້ມັນຊື້ເອົາມາຫຼາຍ ເງິນກໍບໍ່ໄດ້ ເງິນກໍແມ່ນເອົາໂຮມເຂົານີ້ໝົດ ຄູບາອາຈານ. ມາຕັ້ງບັດ ມັນກໍມີເທດອີກ ເທດກໍເທດເລື່ອງນັ້ນເລື່ອງນີ້ ນີ້ແຫຼະ ເທດບໍ່ແມ່ນໄປເທດ ບໍ່ແມ່ນເທດລຳພະເວດໃດ. ເທດຜູກໜຶ່ງ ແລ້ວກໍແປວ່າເອົາເລື່ອງນັ້ນເລື່ອງນີ້ມາເທດໃຫ້ມາອອກໃຫ້ຕົນຟັງ ແລ້ວກໍແລ້ວ ແລ້ວກໍຍັງຄ່ອຍໄດ້ເລີກກັນມື້ແລງຫັ້ນ. ຕັກບາດແລ້ວ ບຸນ ຄັກໆ. ແຕ່ທີ່ດຶກດຳບັນພຸ້ນເຮົາບໍ່ຮູ້ ມີເສິກຫໍ້ເສິກແກ້ວເພິ່ນມາພັກເນາະ ນີ້. ເອົາຕາມໄດ້ຍິນ ເລົ່າໃຫ້ ເລົ່າໃຫ້ຟັງແດ່ ຕາມໄດ້ຍິນ. ທີ່ຫໍ້ແກ້ວເພິ່ນວ່າມາພັກຢູ່ດອນແກ້ວນີ້. ເສິກຫໍ້ເສິກແກ້ວ. ເຮັດບັ້ງເອັດບັ້ງໄຟມາໄລ່ຫໍ້ໄລ່ແກ້ວ ບັ້ງໄຟແຈດໆໆໄປ. ມີບັ້ງໄຟໃຫຍ່. ບັ້ງໄຟນັ້ນເພິ່ນວ່າມາແຕ່ພຸ້ນໃດ ມາແຕ່ເມືອງພວນພຸ້ນໃດ. ເມືອງພວນ. ເອົາຂຶ້ນຢູ່ຫັ້ນເຫັນແລ້ວວະ? ຍັງບໍ່ເຫັນເລີຍ. ໄປຖ່າຍແມ່ທໍ່ບັ້ງໄຟ. ດຽວຟັງພໍ່ເລົ່າກ່ອນ ດຽວໄປເບິ່ງ. ອັນນ່າ ມັນຈັ່ງຄ່ອຍເປັນນ້ຳສ້າງນີ້. ກ່ອນຊິໄດ້ຂຶ້ນມາແມ່ນ ອ້າຍສິນເນາະ ລຸງສິນເຮົານີ້ຝັນເດ້ ເພິ່ນມາສ້າງໂຕສິນນີ້ຂຶ້ນນີ້. ຈັ່ງຄ່ອຍມາໄດ້ທໍ່ບັ້ງໄຟຂຶ້ນມາ. ໂດຍ. ຝັນມັນຂັດຂ້ອງແລ້ວ ເພິ່ນຝັນແລ້ວມັນໄປຂຸດມັນກໍມີແທ້. ແລ້ວບາດນີ້ລູກໜຶ່ງຫັ້ນ ລູກໂອມັນຫັ້ນນະ ລູກໂອ ລູກບັ້ງໄຟຫັ້ນນະ ຢູ່ສ້າງທໍ່ນາຈານນີ້. ໂດຍ. ນາຈານນີ້. ລູກມັນຈະເຈີດມາທາງນີ້ໜ້ອຍໜຶ່ງເດ້ ມັນລົງຫັ້ນນະ ເປັນນ້ຳສ້າງຂຶ້ນເດ້. ແມ່ນບໍ່ອາຈານ? ເຂົາຈະສ້າງທໍ່ຢູ່ຫັ້ນເດ້. ໂອ້ ຕົວໜຶ່ງກໍຕົກນີ້ເດ້ ຂ້າງວັດ. ລູກໜຶ່ງຕົກພຸ້ນເດ້. ລູກໂອພຸ້ນນະ. ເອີ ລູກໂອມັນ ລູກໂອ ລູກໃດ. ເຈົ້າຈະງຽບເບິ່ງນີ້ໜ້ອຍໜຶ່ງ. ຄວາມໜາຂອງທໍ່ບັ້ງໄຟໂຕລູກໂອນີ້ສ່ຳນີ້ແຫຼະ ອັນຂອບມັນນັ້ນນະ ອັນປະນົງມົນນີ້ນະ ໄມ້ດູ່ຫັ້ນນະ ໄມ້ດູ່ຫັ້ນນະ ໄມ້ດູ່ໃດ ມັນກໍ 10 ເຊັນພຸ້ນຫວາ. ບໍ່ຮອດ 10 ບໍ່ຮອດ ສ່ຳນີ້ນະ ເອີ ອໍ ໝ່ອງ 7-8 ເຊັນນີ້ແຫຼະ. ທາງເນີມັນເຮົາຈົກນີ້ກ້ຽງຂະໜາດໃດ. ເອີ ກ້ຽງໜ້ອຍໆນະ ກ້ຽງ ແຕ່ວ່າຊິລົງຫຼົກລົງຕື້ນສ່ຳໃດບໍ່ຮູ້ອັນນັ້ນນະ. ຍັງບໍ່ໄດ້ຂຸດຄົ້ນ. ບໍ່ ມີແຕ່ຜູ້ຢ້ານເດ້. ອໍ ໄປເປັນນາຫັ້ນບໍ່ ເຂົາເອົາລົດຈົກໆໄປໝໍ້ໜຶ່ງ ແຕ່ບອກເຂົາຈົກ ເຂົາບໍ່ຈົກ ເຂົາຢ້ານ. ແຕ່ກີ້ມັນເຂດໃດ ຢູ່ຫັ້ນກໍໄດ້ ໂດຍ ເຂດໃດ ໄປຍົວະກັນກໍບໍ່ໄດ້ໃດ ຢູ່ຫັ້ນນະ. ນາເພິ່ນນີ້ ມັນຫ່າງຈາກນີ້ໄປບໍ່? ກໍຢູ່ລົງຄູນນີ້ເດ້ ຮູ້ບໍ່ ລົງຄູນ. ອໍ ລ້ຽວໄປທາງເມືອງຊາຍ ຄັນຈະໄປເມືອງຊາຍ ຈະເຫັນຢູ່ປ່າຕອນນັ້ນຫັ້ນແຫຼະ. ດຽວນີ້ມັນຢາກແຫ້ງແລ້ວເນາະ ແຕ່ກີ້ນ້ຳບໍ່ຂາດເດ້. ແມ່ນ ບໍ່ຂາດ ນ້ຳໄຫຼອອກມາຫັ້ນເລີຍ ເສີດິ່ງໆໆໂລດ. ໂອ້ ດຽວນີ້ມັນມີກົກໄມ້ບໍ່ມີແລ້ວ ນ້ຳມັນບໍ່ຍັງມີແລ້ວ ຍາມນັ້ນມັນກໍແຫ້ງ. ຍາມນີ້ຍັງບໍ່ແຫ້ງຕິບໍ່ ຈ້າ ນີ້ ຍາມນີ້ຍັງບໍ່ແຫ້ງ. ຢູ່ຫັ້ນນະ ນ້ຳຈົນມຽງພຸ້ນແຫຼະ ເພາະວ່າບາດນີ້ໝໍເພິ່ນວ່າມີຮອດຄຳວ່າຊີ້. ແຕ່ວ່າເຮົາກໍບໍ່ຮູ້ຫູລາຕາດາຍເນາະ ຕາມອາຈານເວົ້າ. ລູກມັນ ລູກໜຶ່ງຕົກຢູ່ພຸ້ນ ລອງໄຟ ລວມແລ້ວກໍ ຕາມເພິ່ນເລົ່າ ລວມແລ້ວກໍເປັນສາມລູກແລ້ວ. ເອີ ນີ້ລູກໜຶ່ງ ອາຈານວ່າຢູ່ນີ້ ນີ້ຕົກ ນີ້ສ້າງນີ້ ເປັນນ້ຳສ້າງໝົດລະ ຕົກຊິເປັນນ້ຳສ້າງ ນ້ຳອອກ. ເອີ ຕົກສູງເນາະ ຕົກໄກເນາະ. ແຕ່ວ່າໂຕນັ້ນກໍມາແຕ່ເມືອງ ກໍວ່າບັ້ງໄຟມາແຕ່ເມືອງພວນ. ມີອ້າຍຈົວຂີ່ມານຳວ່າຊັ້ນ ວ່າຊັ້ນອີກ. ເອີ ເຮົາກໍບໍ່ຮູ້ແຫຼະ ຕາມປະຫວັດເນາະ ເວົ້າ. ເອີ ມີຮອດອ້າຍຈົວຂີ່ນຳໄດ້ພຸ້ນລະເນາະ. ໂອ້ ກໍບໍ່ແມ່ນນ້ອຍໆເນາະ ແຕ່ເບິ່ງແມ່ທໍ່ບັ້ງໄຟ ເຈົ້າໄປຖ່າຍແລ້ວຫວາ? ຍັງ ດຽວຈັ່ງໃດໃຫ້ ເຂົ້າໄປເບິ່ງ ດຽວຈັ່ງໃດໃຫ້ພາໄປ. ຮະ ໄປ ຊິພາໄປ ໄປ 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 ພີ່ນ້ອງ ໄປເບິ່ງ ເອີ ໄປເບິ່ງຕົວຈິງ ໄປເບິ່ງບັ້ງໄຟ ເອີ ຕຳນານບັ້ງໄຟ. ດຽວພໍ່ໃຫຍ່ເພິ່ນຊິພາໄປເບິ່ງ. ໂຕນີ້ນີ້ ຕະກີ້ນີ້ເພິ່ນກໍປັ້ນຍັກໃຫຍ່ເສີໝົດແຫຼະ. ໂດຍ ເອີ ກຳແພງນີ້ບໍ່? ບໍ່ ຢູ່ນອກ ສີແຈ. ອໍ ສີແຈ ຍັກ. ຢູ່ດ້ານນັ້ນແຫຼະ. ໂດຍ ໂດຍ ເປ້ບັ້ງໄຟນະ. ດຽວພໍ່ໃຫຍ່ພາໄປເບິ່ງບັ້ງໄຟ. ເພາະວ່າໄດ້ຍິນຕຳນານ ມີແຕ່ເລື່ອງເລົ່ານະ ບໍ່ເຫັນຄວາມຈິງເນາະ ພໍ່ແມ່ພີ່ນ້ອງເນາະ. ເອີ ດຽວນີ້ໃຫ້ພໍ່ໃຫຍ່ເພິ່ນ ປະດັບປະດາ. ດຽວຂໍຊາບຊື່ພໍ່ໃຫຍ່ນະ ພໍ່ໃຫຍ່ຊື່ຫຍັງ? ພໍ່ຊື່ຫຍັງ? ຊື່ເຫຼົ່າຄຳ. ພໍ່ຕູ້ເຫຼົ່າ ຕູ້ເຫຼົ່າ ຕູ້ເຫຼົ່າຄຳ. ຢູ່ບ້ານນີ້ ບ້ານນາຍາງ ບ້ານນາຍາງ ເມືອງໂພນໂຮງ ເມືອງໂພນໂຮງນີ້ເນາະ. ເອີ ມື້ບຸນກໍໄດ້ມາປະຈຳນີ້ແຫຼະ. ດຽວພໍ່ໃຫຍ່ເຫຼົ່າຄຳເພິ່ນຊິພາໄປເບິ່ງບັ້ງໄຟໃຫຍ່ໃນຕຳນານ ປະຫວັດສາດ 500 ປີຈາລຶກໄວ້. ມາເຂົ້າມາ ໂດຍ ໂຕນີ້ມັນກໍພັດທະນາເຮັດຫໍປະຊຸມໂຕນີ້. ໄປພີ່ນ້ອງ ໄປເບິ່ງບັ້ງໄຟໃນຕຳນານ. ເພິ່ນກໍມາບັດມາບານ ມາເດີ. ຂໍອະນຸຍາດເດີ ລູກຫຼານຊ່ອງຮັກຄົນລາວ ໄດ້ມາຖ່າຍທອດບາລະມີ ຖ່າຍທອດຄວາມເປັນມາຂອງທ່ານສູ່ສາຍຕາພີ່ນ້ອງຊາວພຸດທະສາສະໜາ ຢູ່ທັງພາຍໃນ ແລະກໍຕ່າງປະເທດ. ຂໍອະນຸຍາດໄດ້ຖ່າຍທຳເນາະ. ເອົາ ເຊີນເລີຍທ່ານ. ເປັນທີ່ມາຂອງວັດແກ້ວມີນ້ຳສ້າງ. ໂດຍ ໂຕນີ້ກ່ອນເພິ່ນຈະໄດ້ຂຶ້ນມາກໍເປັນນ້ຳສ້າງຢູ່ຫັ້ນ ເປັນນ້ຳສ້າງ. ໂດຍ ອັນນີ້ແຫຼະແມ່ນໄມ້ຂັດເບິ່ງບັ້ງໄຟ. ໂດຍ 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 ນີ້ມັນກໍຢູ່ໃນສ້າງກັນ ໃນປະຫວັດສາດຄືກັນ. ເວລາເພິ່ນຂຸດມາ ຂຸດມາແລ້ວກໍໄດ້ຂຶ້ນມານຳກັນ. ໂດຍ ເພາະວ່າໂຕນີ້ເນາະ ໂຕນີ້ນີ້ເປັນໄມ້ຂັດກົ້ນຂອງບັ້ງໄຟ ເພິ່ນກະບາດເປັນຢ່າງນີ້. ອໍ ນີ້ ໂດຍ ໂດຍ ຖ້າບັ້ງໄຟແລ້ວມີໂຕນີ້ກະ ໂດຍ ໂດຍ ໄດ້ຂຶ້ນມານຳກັນເນາະ. ອັນນີ້ກະ ອໍ ມາຈັບມາບາຍໄດ້ ວ່າ ຈັບບາຍໄດ້. ອໍ ໂດຍ ໂດຍ ດຽວຊິ ກັບ ຂະນ້ອຍຊິພາ ພຸດທະສາສະນິກະຊົນໄດ້ມາເບິ່ງໃກ້ໆເນາະ ພໍ່ແມ່ພີ່ນ້ອງ. ບັ້ງໄຟໃນຕຳນານ 500 ປີແລ້ວເນາະ. ໂອ້ຍ ສາທຸເດີ ເປັນບຸນຂອງຂ້ານ້ອຍ ເປັນບຸນຂອງທ່ານຜູ້ຊົມທັງຫຼາຍ ທີ່ໄດ້ມາເບິ່ງຕົວຈິງ ແລ້ວກໍໄດ້ມາສຳຜັດບັ້ງໄຟໃນຕຳນານ ປະຫວັດເລົ່າຂານມາ 500 ກວ່າປີເນາະ ພໍ່ແມ່ພີ່ນ້ອງ. ເປັນບັ້ງໄຟ ມາແມ່ເຮົາຈັກສະຫວັດແລ້ວລະ. ມັນຫາກໍໄດ້ຂຶ້ນມາຈັກປີໜຶ່ງ. ຂໍນຳພາພໍ່ແມ່ພີ່ນ້ອງໄດ້ຊົມບາລະມີຂອງທ່ານ. ເປັນບຸນຕາທີ່ໄດ້ຮູ້ໄດ້ເຫັນເນາະ ໄດ້ສຳຜັດ. ໂອ້ຍ ສາທຸ. ໄປໃສນີ້ພໍ່ໃຫຍ່? ບ່ອນເອົາຂຶ້ນຫວາ? ໂດຍ ດຽວພວກເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງບ່ອນເພິ່ນເອົາຂຶ້ນ ຫຼືວ່າບ່ອນເພິ່ນຕົກໃສ່ເນາະ. ໂດຍ ຕົວນີ້ມັນເປັນນ້ຳສ້າງຢູ່ນີ້. ມັນກາຍເປັນບໍ່ນ້ຳສ້າງເລີຍບໍ່? ເປັນນ້ຳສ້າງ ແລ້ວເພິ່ນຈະເອົາຂຶ້ນມານີ້ເລີຍ ເອົາຂຶ້ນແລ້ວ ໂດຍ ເວລາເພິ່ນໄປປ່ອງຄວາມຝັນຫັ້ນລະ ໄປປ່ອງຄວາມຝັນເອົາໄດ໋. ໂອ້ ມີຄົນຝັນບໍ່? ມັນມີສຸມໄພຢູ່ນີ້. ໂດຍ ແຕ່ມັນບໍ່ເປັນນ້ຳສ້າງ ມັນເປັນ ພໍເປັນຕະຫຼຸກ ເປັນເບິ່ງຂີ້ດິນຊື່ໆນີ້ນະ. ໂດຍ ແລ້ວໄປປ່ອງຄວາມຝັນວ່າໃນນັ້ນຫັ້ນມີທ້ອງໄຟຢູ່ຫັ້ນ ອັນນີ້ຢາກຂຶ້ນມາ. ເພິ່ນຈຶ່ງເອົາຄວາມຝັນຄວາມນີ້ນະ ກໍແມ່ນໄທພົນສະຫວາດນີ້ແຫຼະ ຕູ້ສິນລາວຝັນ. ໂດຍ ຜູ້ເຈົ້າສັດທາສ້າງສິມຫັ້ນແຫຼະ. ໂດຍ ເພິ່ນຍັງເອົາລະຈົກມາຈົກເບິ່ງຕາມຄວາມຝັນ ຍັງເຫັນເດ້. ອໍ ມີຈິງແທ້ວ່າຊັ້ນໄປ ແລ້ວກໍເອົາຂຶ້ນມາ. ນີ້ ໂອ້ຍ ຍັງເປັນ ຍັງເລິກໆຢູ່ຕົວນີ້ນະ. ບໍ່ ມັນກໍຕະກີ້ມັນເກີດນຳ ແລ້ວເພິ່ນເຮັດ ເປັນເຮັດຮູບພາບໄວ້ເປັນສ້າງ ເພິ່ນວ່າເພິ່ນເອົາຂຶ້ນ. ໂດຍ ໂດຍ ອອກຈາກນີ້ ອັນນີ້ເປັນ ແລ້ວເຂົາກໍມາພັດທະນາສ້າງນີ້ຂຶ້ນ ມັນກໍສ້າງໄປຮອດກຳແພງນະຄອນຫຼວງວຽງຈັນ ຕ່າງປະເທດ ເຂົາເຈົ້າກໍມາພັດທະນາສ້າງຂຶ້ນໃຫ້ມັນເປັນ ໂດຍ ມັນເຂດ ມັນຍາມຢູ່ແຂວງເຂດນາເລົ່າ ທີ່ເປັນຕາແສງນີ້ເນາະ ແສງນາເລົ່າ ເມືອງໂພນໂຮງ. ໂດຍ ຜູ້ທີ່ນັກແພ້ເວົ້ານຳຊຸມື້ນີ້ກໍຄົນທານີ້ ຄົນທາ ຄຳວັດ. ຊຸມື້ນີ້ເຂົາເຈົ້າກໍມາຄ້ຳເຈົ້າຫົວຈົວເພດ ກໍສ່ວນມາກຈະແມ່ນຄົນທານາທອງ. ຄົນທານາທອງ ບ້ານອ້ອມແອ້ມນີ້ ນາເລົ່າ ອ້ອມແອ້ມນາເລົ່າ. ເທົ່ານີ້ແຫຼະ ທີ່ມາສົ່ງ. ຄັນວ່າວຽກງານ ງານລວມງານໃຫຍ່ຮອດຂວບປີ ຂວບເດືອນທີ່ເດືອນ 3 ເພັງແລ້ວແມ່ນໝົດເຂດ. ອໍ ເມືອງໂພນໂຮງເຮົາ ເມືອງໂພນໂຮງ ຄືວ່າ 19 ໝູ່ບ້ານ. ແມ່ນບໍ່? ນັບມາແຕ່ພຸ້ນລະ ໂພນສູງພຸ້ນລະ. ອໍ ບ້ານໃໝ່ 52 ພຸ້ນລະ ບ້ານໃໝ່ໂພນສູງພຸ້ນວ່າເນາະ. ໂດຍ ທາງນີ້ກໍແສນຊຸມພຸ້ນລະ. ເປັນງານປະຈຳປີ ເປັນງານສະຫຼອງ ປະຈຳປີຂອງເດືອນ 3 ເພັງ. ແລ້ວແມ່ນບຸນພະທາດບ້ານດອນແກ້ວ. ໂດຍ ບ້ານດອນແກ້ວ ເມືອງໂພນໂຮງ. ມີພະສົງທັງໝົດ ອປສ ແຂວງ ອປສ ເມືອງ ຂອງສົງມາຮ່ວມ. ແລ້ວພໍຊິເຊີນຊວນຍາດພີ່ນ້ອງເຮົາມາຮ່ວມໄດ້ບໍ່ນີ້? ເພິ່ນຊິຕັ້ງມື້ໃດ? ເພິ່ນຊິເຮັດພິທີມື້ໃດ? ມື້ວັນທີ ແປວ່າເດືອນ 3 ເພັງກໍມື້ຫ້າງເພິ່ນກໍແມ່ນມື້ 14 ໂລດແຫຼະ. 14 ອອກໃໝ່ ເດືອນ 3 ອອກໃໝ່ 14 ຄ່ຳ 15 ຄ່ຳໃສ່ບາດເຕັມເລີຍ ເດີນຄົນໃສ່ບາດ. ປີນີ້ ມາໄກເດ້ ປີນີ້ເປັນງານໃຫຍ່ບໍ່? ໃຫຍ່ແລ້ວ ມີຮອດດົນຕີຫຍັງບຸນປີນີ້ນະ. ປີນີ້ນະ ເພິ່ນບໍ່ເອົາດົນຕີ ປີນີ້ມີຫົດນີ້ນະ ປີນີ້ນະ. ມີຫົດ ຫົດພະອາຈານ. ໄດ້ຍິນວ່າເພິ່ນຊິເອົາແຫ່ຫຍັງມາ? ແຫ່ປາສາດເຜິ້ງ. ໂອ້ ແຫ່ປາສາດເຜິ້ງ ແຫ່ມາແຕ່ພຸ້ນເດ້ ໜອງປຸງພຸ້ນເດ້ ຫຼັກ 52 ພຸ້ນເດ້. ໂດຍ ໂດຍ ແຫ່ປາສາດເຜິ້ງ ມີຂະບວນການພວກນີ້ ແຫ່ມາແຕ່ພຸ້ນມາ ແລ້ວກໍມາເຕົ້າກັນຢູ່ຕະຫຼາດໂພນສະຫວັນ ແຫ່ກໍເປັນຂະບວນການ. ວັນທີເທົ່າໃດນີ້? ວັນທີເທົ່າໃດເພິ່ນແຫ່ນີ້? ວັນທີ 1 ທີ 1 ມື້ນີ້ກໍ 30 ມື້ອື່ນ ມື້ຮືນີ້ ມື້ຮື ເນາະ. ທີ 1 ໂດຍ ທີ 2 ຫັ້ນກໍແມ່ນໃສ່ບາດ. ບາດທີ່ສ້າງຂຶ້ນໃນສະໄໝພະທາດຫຼວງເນາະ. ແມ່ນ. ພະທາດຫຼວງ ແລ້ວກໍພະທາດພະນົມ ພະທາດ ໂດຍ ອິງຫັງ. ໂດຍ. ມີຫຼາຍພະທາດທີ່ສ້າງຂຶ້ນມາໃນພຸດທະສັກກະລາດອັນດຽວກັນ. ພະທາດງວມ. ໂດຍ ອັນນີ້ກໍແມ່ນຈຸດອັນໃຈກາງຂອງພະທາດ ທີ່ວ່າຕາມໄດ້ຍິນເນາະ. ໂດຍ. ທີ່ວ່າຜູ້ນຳພາໄດ້ສ້າງ ໄດ້ສ້າງທັບຖົມອັນສິ່ງສັກສິດຕາຍຢູ່ໃນ ເພື່ອບໍ່ໃຫ້ອັນ ບໍ່ໃຫ້ສູນຫາຍ. ແມ່ນ ປະຊາຊົນໄດ້ມາເກັບມາຫຍັງເອົາ. ໂດຍ. ອັນນີ້ກໍເປັນ ອັນນີ້ເປັນຕົວເຕົ້າພະທາດ. ໂດຍ. ຢູ່ຂ້າງໃນນີ້ອາດຈະມີສິ່ງສັກສິດອີກ ຫຼືວ່າສິ່ງທີ່ມີຄ່າ. ໂດຍ. ຂອງ ເພາະວ່າຍິນຕາມເລື່ອງລາວວ່າ ອັນຕອນຍາມວັນສິນເນາະ ວັນສິນດັບ 14 ຄ່ຳນີ້ ມັນຈະມີແສງ ເປັນແສງຄ້າຍໆແບບແສງແກ້ວ ເວລາແສງແດດກະທົບໃສ່ ມັນຈະມີແສງອອກມາ. ກໍເລີຍມີປະຊາຊົນຈຳນວນໜຶ່ງໄດ້ມາເກັບ ໄດ້ມາລັກເອົາ ແຕ່ວ່າເອົາໄປໃສກໍບໍ່ໄດ້ ເພາະວ່າມັນແບບວ່າມີເຈົ້າຂອງ ກໍເລີຍໄດ້ເອົາມາຄືນ. ກໍເລີຍມີຜູ້ນຳພາທີ່ວ່າສ້າງພະທາດ ອັນສ້າງທັບຖົມໄວ້ ປິດໄວ້. ແມ່ນ ເພື່ອບໍ່ໃຫ້ອັນປະຊາຊົນໄດ້ມາລັກເອົາຂອງທີ່ມີຄ່າຢູ່ໃນນີ້. ໂດຍ. ນີ້ເປັນຖານຂອງພະທາດເນາະ ແຕ່ຢູ່ໃນນີ້ເປັນພະທາດ ມີສິ່ງສັກສິດ ມີສິ່ງທີ່ມີຄ່າຢູ່ໃນພະທາດ ອົງພະທາດ ຖານພະທາດ ອົງພະທາດ. ເອົາໄປເບິ່ງຂ້າງນອກ ມັນກໍຈະເປັນຄ້າຍໆກັບພະທາດອິງຫັງ ຫຼືວ່າພະທາດພະນົມເນາະ. ຂໍອະນຸຍາດເດີພີ່ນ້ອງ ຢູ່ໃນສຽງມັນຈະກ້ອງຈັກໜ້ອຍເນາະ. ນີ້ເປັນຄູບາເພິ່ນແນະນຳ. ຢູ່ທາງໃນມັນຈະມີຮູ. ໂດຍ ມີຮູລະບາຍອາກາດເນາະ. ໂດຍ. ເຄີຍມີຄົນສ່ອງເບິ່ງບໍ່ວ່າປັດຈຸບັນນີ້ມີຫຍັງຢູ່ທາງໃນ? ຈັກ ກໍຍັງບໍ່ໄດ້ເບິ່ງວ່າມັນມີຫຍັງຢູ່ໃນ ເນາະ. ແມ່ນ. ແຕ່ປິດຕາຍເລີຍ ເຂົ້າບໍ່ໄດ້ເລີຍ. ເຂົ້າບໍ່ໄດ້ເລີຍ. ອໍ ບໍ່ມີທາງເຂົ້າເລີຍພີ່ນ້ອງ. ຖືວ່າປິດ ມີແຕ່ເຮັດຫ້ອງ ຮູລະບາຍອາກາດ. ມັນຈະຄ້າຍໆກັບທາດຫຼວງນະ. ໂດຍ. ພະທາດ. ເພາະວ່າຕາມຍິນຂ່າວວ່າມີ ເຂົາເຈົ້າຊິໄປສ້າງແລ້ວນະ ສ້າງທາດຫຼວງ. ໂດຍ. ແຕ່ວ່າຕອນນັ້ນຍັງບໍ່ທັນມີອັນສື່ສານອີ່ຫຍັງນະ ມັນກໍຫຼ້າຊ້ານະ. ໂດຍ. ຊິມາສື່ສານວ່າພະທາດຫຼວງສ້າງແລ້ວແລ້ວ ກໍເລີຍໄດ້ສ້າງພະທາດນີ້ຂຶ້ນ ເພື່ອວ່າເປັນອະນຸສອນໃຫ້ຄົນລາວຊາວພຸດເຮົາໄດ້ກາບໄຫວ້ສັກກາລະບູຊາ. ໂດຍ. ແຕ່ວ່າມັນຈະຄ້າຍໆກັບທາດຫຼວງ. ນີ້ເປັນຂ້າງໃນພະທາດ. ດຽວຊິພາພໍ່ແມ່ພີ່ນ້ອງອອກໄປເບິ່ງພະທາດເຕັມໆຢູ່ທາງນອກເນາະ ພີ່ນ້ອງເນາະ. ໄປເບິ່ງກັນເລີຍທາງນອກ. ເອົາຂອງທີ່ວ່າມີຄ່າມີຫຍັງໄປເບິດ. ແມ່ນ. ກໍເລີຍພະເຈົ້າໄຊຍະເສດຖາ ອັນນີ້ເປັນ ນຳພາສ້າງສາ. ອັນນີ້ເປັນທາງເຂົ້າພະທາດ. ຕົວພະທາດຈະສູງຂຶ້ນພຸ້ນນະພີ່ນ້ອງ. ກະໜ້າທຶ່ງໃນສະໄໝນັ້ນເນາະ ໃນການສ້າງພະທາດ ສ້າງເຈດີໄດ້ສວຍງາມຂະໜາດນີ້ ກະໜ້າທຶ່ງ. ອັນນີ້ຂໍອະນຸຍາດທາງເຈົ້າພາບໄດ້ມາກິນເຂົ້າຮ່ວມສາມັກຄີຢູ່ວັດດອນແກ້ວເນາະ ວັດດອນແກ້ວ. ທາງເຈົ້າພາບເພິ່ນໃຈດີ ເພິ່ນເຊີນທາງຊ່ອງຮັກຄົນລາວໄດ້ມາຮັບປະທານອາຫານຮ່ວມກັນເນາະ. ຂອບໃຈຫຼາຍໆ. ຮອດນີ້ຂ້າພະເຈົ້າຊ່ອງຮັກຄົນລາວ ຂໍອະນຸຍາດຈົບຄລິບ ແລ້ວກໍຂໍຂອບໃຈນຳພໍ່ ເຫຼົາ ພໍ່ເຫຼົາເນາະ ພໍ່ເຫຼົາຄຳ ນາມສະກຸນ ແກ່ນແກ້ວ ແກ່ນແກ້ວ ຢູ່ບ້ານນາຍາງເນາະ ບ້ານນາຍາງ. ກະນີ້ກະເປັນຄູບາອາຈານບວດຢູ່ນີ້ແຫຼະ ຕະກີ້ກະໄດ້ບວດຢູ່ບຸນໂຮງ ແລ້ວກະມາ ອັນໃດກໍໄດ້ມາຮ່ວມເພິ່ນຕອນບວດນະ. ໂດຍ ໂດຍ ຕອນບວດ. ຂໍຂອບໃຈນຳພໍ່ຫຼາຍໆເນາະ.